ມ້າງອອກກ່ອນແຫຼະນີ້ເນາະ ມ້າງອອກແລ້ວລະ ໂພນປວກ. ອັນນີ້ແປງທາງເຂົ້າພີ່ນ້ອງ ແປງ ໂອ້ຍເນາະ ມັນລົດຕຳລົດ ລວຍເອົາລົດອັນນີ້ ຄົນວ່າລົດກໍສົມວ່າລົດອີ່ຫຼີ ບໍ່ແຮງ. ເດີ ໜ້າຕາພີ່ນ້ອງເນາະ ຖືວ່າຜິວພັນຜ່ອງໃສ ບວກກັບບັນຍາກາດຍາມເຊົ້າ ລົມພັດເຢັນ ພີ່ນ້ອງເອີຍເນາະ ຢູ່ທີ່ບ້ານສະທຶມ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ມື້ວານນີ້ບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ພີ່ນ້ອງເນາະ ເພາະວ່າເຮົາຟ້າວໄປທາງອີກເຂດແດ່ ກໍເລີຍມື້ນີ້ ພີ່ນ້ອງເນາະ ນີ້ແຫຼະເນາະ. ໂອ້ ເອົາ ສະບາຍດີກ່ອນລະ. ເຈົ້າເຮັດຫຍັງອັນນັ້ນນະ ມາເບິ່ງຢູ່ ຮະ ເຮັດຫຍັງເກາະ? ເອົາ ເຮັດໃຫ້ໃຜນະ ມາເບິ່ງຢູ່ ຍົກມາເບິ່ງຢູ່ ຈັບອອກມາເບິ່ງຢູ່ ຄືຫຍັງເກາະ ແຮ້ວຊັ້ນບໍ່? ເຮັດລົດບໍ່ນີ້ນະ? ເຮັດໃຫ້ໃຜນີ້ນະ? ເຮັດໃຫ້ນ້ອງ? ໂດຍ. ໂອ້ຍ ເບິ່ງພີ່ນ້ອງເອີຍ ລົດແຕ່ງ ລົດແຕ່ງເດ້ພີ່ນ້ອງເອີຍ ລົດແຕ່ງນ້ອງຄຳດີ ແຕ່ງແລ້ວກໍຊິໄປໃຫ້ທາງນ້ອງສາວບໍ່? ໂດຍ. ໃຫ້ນ້ອງສາວໄປຫຼິ້ນພີ່ນ້ອງເອີຍ ມັດເບິ່ງແດ່. ໂອ້ ລົດດຳເດ້ນີ້ເນາະ ລົດຫຍັງນີ້? ລົດແກ່ໄມ້ບໍ່? ເນາະ ເອົາລະພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ເຮົາມີນັດໝາຍກັນເລື່ອງສຳລັບທາງປັບໜ້າດິນຂອງທາງນ້ອງຄຳດີເນາະພີ່ນ້ອງເນາະ. ຕອນນີ້ທາງລົດເພິ່ນກະໜ້າຈະຕຽມຄວາມພ້ອມແລ້ວພີ່ນ້ອງເອີຍ ມີແຕ່ວ່າເຮົາດຽວໄປລຸ້ນຊົມເບິ່ງນຳກັນເນາະ. ອັນທາງພໍ່ເຈົ້າໄດ້ສະລະ ຕໍ່ໄປພຸ້ນເນາະບໍ່? ໂດຍ. ໂອເຄ ໂອເຄ ເອົາ ກິນແລ້ວບໍ່ເຂົ້າ? ຮະ ຍັງບໍ່ທັນໄດ້ກິນເຂົ້າຢູ່. ເອົ້າ ມັນແຂ້ງເປັນຈັ່ງໃດ ບໍ່ໄດ້ປວດຫຼືບໍ່? ຍັງໂອເຄຢູ່ບໍ່? ບໍ່ໄດ້ເຊົາ ບໍ່ໄດ້ເຈັບປວດເນາະ? ເອົາ ດຽວອົດເອົາຈັກໜ້ອຍພີ່ນ້ອງເອີຍ ລໍໃຫ້ຄົບມື້ຄົບວັນຄົບເດືອນກ່ອນ ແລ້ວຈັ່ງໄປເອັກໂກເອັກຊະເຣເບິ່ງ ເບິ່ງຕົວຈິງນຳກັນອີກເນາະ ແລ້ວຈັ່ງເອົາຄຳຕອບຈາກແພດຈາກໝໍວ່າເພິ່ນຊິອອກມາແບບໃດພີ່ນ້ອງ. ໂອເຄ ພໍ່ເຈົ້າຢູ່ສວນພຸ້ນເນາະ? ໄປຊະພີ່ນ້ອງເນາະ ດຽວເຮົາໄປລຸ້ນຊົມເບິ່ງນຳກັນເນາະ ບຸກເບີກທີ່ດິນໄຖພີ່ນ້ອງເອີຍ. ໃນຄ່າຈ້າງນີ້ເພິ່ນເອົານຳຢູ່ 1 ລ້ານກັບ 5 ແສນກີບເນາະພີ່ນ້ອງເນາະ ປັບໜ້າດິນນີ້. ດຽວເຮົາກໍໄປເບິ່ງນຳກັນຫັ້ນແຫຼະພີ່ນ້ອງ ກົກໄມ້ໂຕໃດທີ່ພໍໄດ້ເອົາກິນກໍເອົາໄວ້ ໂຕໃດທີ່ມັນບໍ່ອັນນີ້ກໍເອົາອອກເນາະພີ່ນ້ອງເນາະ ເພາະວ່າໃຫ້ມັນແປນໃຫ້ມັນອັນນີ້ແຫຼະພີ່ນ້ອງເອີຍເນາະ. ໄປພຸ້ນລະ ທາງອ້າຍປັ້ນກະຄືເກົ່າພີ່ນ້ອງເອີຍ ລາວກະມາດູແລເນາະ ພູດຄຸຍ ເພາະວ່າບໍ່ມີລາວນີ້ກະໃຫ້ຄຳແນະນຳກະຍາກຢູ່ເດ້ພີ່ນ້ອງເອີຍເນາະ. ເອົາ ມາເບິ່ງອີກມຸມນີ້ກ່ອນ. ໂອ້ ມື້ໃສ່ເສື້ອລາຍຕາກະໂລຄັກແທ້. ໂອ້ ລົມເຢັນແທ້ນີ້ເນາະ. ໂອ້ ພີ່ນ້ອງເອີຍ ເບິ່ງ ລາວເຮັດທາງມື້ວານນີ້ບໍ່ນີ້? ແມ່ນ. ໂອ້ ເນາະ ຄັນເຮົາຊິມ້າງນີ້ຊອດຈັກໜ້ອຍ ມັນບໍ່ ອັນນີ້ດິນມັນຖົມເດ້ເນາະ. ແມ່ນ. ມີແຕ່ຫຼັກໂຕນີ້ລົ້ມກໍເອົາອອກ ຫາຜັງຫຼັກໃໝ່ໄປຕາມຮາວນີ້ແຫຼະ. ແມ່ນ. ໃຫ້ຢູ່. ໂອ້ ຄືເຮັດຄັກແທ້ພໍ່ຕູ້. ຮະ ຄືວ່າຫາໃສ່ໝວກແດ່? ໂອ້ຍ ໂດຍ ໂອ້ຍ ສະບາຍດີ ກໍໂຍນຜ້າປິວປຸບໂລດນີ້. ໂອ້ຍ ໝວກກັບ ໃຊ້ອັນສົ່ງນັ້ນນະ ສົ່ງ ສົ່ງອັນ ດຽວ ສົ່ງສີຊົມພູຫັ້ນເດີ ໄປໃສ່ສົ່ງສີຊົມພູມາເດີ. ກ່ອນກໍໄປເປີດສະຕວງເລີຍນີ້ນະ ກໍໄດ້ ສົ່ງໃຫ້ລາວໃສ່ ສົ່ງອັນທີ່ໄປລຳນາຫັ້ນໄດ໋. ເຈາະກີ່ເຈາະປານ. ລາວຕັດໃສ່ສະໝຸນໄພນະ. ຮະ? ຕັດແລ້ວໃສ່ ສົ່ງອັນສີຊົມພູນະ. ແມ່ນ. ໂອ້ຍ ເອົາໄປຕັດຫໍ່ສະໝຸນໄພຫົ່ມເລີຍ. ແມ່ນ. ຕາຍເນາະ ສົ່ງມີຈັກໂຕບາດນີ້? ແລະ ມີຈັກໂຕສົ່ງນະ? ຍຸງກັດເດ້ເນາະ. ແມ່ນ. ໃສ່ຂາສັ້ນຊ່ຳໄປແລ້ວ ໃສ່ ມີໝວກກະເອົາໝວກມາໃສ່ນຳ ໝວກອັນນັ້ນແຫຼະ ໝວກບຽດອັນນັ້ນນະ. ແລະໝວກໃໝ່ກັນນະເນາະ. ໃສ່ສົ່ງຂາຍາວມາເຮັດວຽກກໍ ມັນໄດ້ເດ້ ຍຸງກັດຈົນໄດ້ເປັນໄຂ້ເລືອດອອກ ຍຸງອີກ. ໂອ້ ລາວຖາງເນາະ. ອັນນີ້ເປັນບູມ ອັນນີ້ເນາະ. ເປັນບູມ. ກະກົກໂຕນີ້ໄດ້ສະ ໄມ້ດູ່ໄມ້ລາຍນີ້ເນາະ. ເອົາ ມັນຕ້ອງເອົາອອກແລ້ວໂຕນີ້. ເອົາອອກເລີຍ. ເພາະວ່າເນື້ອທີ່ອັນຊິໄດ້ປຸກເຮືອນຊານຢູ່ແຖວນີ້ເນາະ. ກົກມ່ວງຫັ້ນກະເອົາໄວ້ ລາວເອົາຊິເກັບໄວ້. ເອົາໄວ້ເຮັດໂຮມ ໃຫ້ລາວໄຖລອງເບິ່ງເນາະ. ແຖວນີ້ ມີແຕ່ໂຕນັ້ນ ລາວເອົາອອກ ໂພນນະອອກເລີຍນັ້ນນະ. ແມ່ນ ໂພນນະຕຳໄປເລີຍ. ເຮົາຈົນຄັນແລ້ວວ່າ ເຮົາຝັນວ່າເຈົ້າເວົ້າເຮັດໃຫ້ລາວເຮືອນໃຫຍ່. ຝັນວ່າໄດ້ເຮືອນໃຫຍ່ບໍ່? ເຈົ້າເວົ້າວ່າ ສະປັນເຮົາເຮັດໃຫ້ລາວເຮືອນໃຫຍ່ເດີ ຄົນຫຼາຍ. ອໍ ຄັນເຮືອນນ້ອຍໆນີ້ ຄົນຫຼາຍມັນຊິຢູ່ບໍ່ໄດ້. ຄືວ່ານັ້ນລາວຕັ້ງຫົກເຈັດຄົນພຸ້ນເນາະ. ອັນໃຊ້ທາງລົດເຂົ້າທາງໃດນະ ເອີປັນ? ໄປທາງພຸ້ນບໍ່? ໄປຊະເນາະ ດຽວໄປເບິ່ງນຳກັນພີ່ນ້ອງ. ໃຊ້ຜູ້ຕູ້ເນາະ. ອ່ະ ດຽວເຮົາຕາມມາ. ເພາະວ່າເຂົ້າທາງນັ້ນແຫຼະເນາະ. ໂອ້ ຕັດໄປໂລດໄອ້ປັນ ຕັດເຮັດພື້ນເຮັດຫຍັງກໍໄດ້. ໄມ້ດູ່ລາຍນີ້ມັນ ເອົາຈັກສະປິງມາໃສ່ໂລດ. ຈັກໄຟອັນແອແໜ້ນເດ້ ຄັນວ່າລົດຕຳບໍ່ໄດ້ກະ. ເຮົາມາເຮືອຄັນນັ້ນກ່ອນ ໃຫ້ລາວເຊົາ. ໄປ ມາເບິ່ງພີ້ກ່ອນ. ບໍ່ມີແລ້ວວ່າ ອັນນີ້ມື້ນີ້ ລະເບີດນະ ລະເບີດ. ໄວ ໄວເດ້ນີ້ເນາະ. ມື້ວານນີ້ກິນອືນນ້ຳລາຍບໍ່ໄຫຼ ລົດເຕັມຮູຄໍປານນັ້ນ. ໂອ້ ໄວພີ່ນ້ອງເອີຍ ແສບຄໍວີໆ ມື້ວານນີ້. ຂຶ້ນລົດກະຈົນວ່າບໍ່ກ້າກິນຮອດນ້ຳ. ທາງອັນຜົວໄອ້ປັນພີ່ນ້ອງເນາະ ລາວເປັນຄົນຂັບລົດຟອດ. ໃຊ່ ໄດ້ບໍ່? ມ້າງຫົວກ່ອນເນາະ ຕຳອອກເລີຍ ເປັນຫຍັງ? ຮື້ອອກກ່ອນເນາະ. ຮື້ອອກໃຫ້ລາວຕຳພີ້ ຮື້ອອກໄປພຸ້ນ. ເອົາ ມາເຮັດຊ່ອຍກັນ. ມ້າງອອກກ່ອນແຫຼະນີ້ເນາະ. ມ້າງອອກໂລດລະ. ເອົາຕຳ ເອົາລົດຕຳເລີຍບໍ່? ຕຳກວດໄປພຸ້ນເລີຍເນາະ. ມີແຕ່ເຮົາຮື້ອັນຕາຂ່າຍອອກໄວ້ກ່ອນເນາະ ຢ້ານມັນອັນນັ້ນ ບໍ່ໄດ້ໃຊ້. ແປນແລ້ວພີ່ນ້ອງ ທາງເຮືອນນີ້ກະມາລະ. ໄດ້ແລ້ວນີ້ກະເນາະ. ເລີຍບໍ່? ຖ້າໃຈນັ້ນ ມາກອອກແລ້ວ ຢາກເອົາໂພນໂຕນີ້ນຳໄປປັ່ນນະ. ວ່າຢາກເອົາໂພນນັ້ນຕຳເອົາໄປເລີຍໂລດໄດ໋. ໜ້າໂຕນີ້ນະ ເອົາໄປເບິດເລີຍ ແລ້ວໃຫ້ມັນລຽບໄປເບິດເລີຍວ່າ. ເພາະວ່າມັນເປັນທາງເຂົ້າຢູ່ແລ້ວນະ ຢາກໃຫ້ລາວຕຳອອກໄປເບິດເລີຍ ມ້າງໄປເລີຍໂລດ. ໂອ້ ມາແລ້ວເຮີ້ຍ. ໃສມີດຢູ່ໃສນະ ພ້ານະ? ອໍ ໂອ້ຍ ພໍໄດ້ຫົວ ພໍໄດ້ຍິ້ມນຳລາວນີ້ແຫຼະພີ່ນ້ອງເອີຍ. ນີ້ໄດ໋ ສູ້ເພື່ອລູກເພື່ອເຕົ້າ ເພື່ອຄອບຄົວ. ໂອ້ ດີແລ້ວເນາະ ຊ່ອຍກັນ ດີ ດີ ດີ. ໂອ້ ຂຶ້ນສູງແທ້. ເບິ່ງເດີ ບໍ່ຂຶ້ນສູງເດ້ ລະວັງເດ້. ເອົາ ດຽວຮື້ໂຕນີ້ອອກກ່ອນພີ່ນ້ອງເນາະ ຮື້ໂຕນີ້ອອກແລ້ວກະຕຳແປງທາງເຂົ້າໄປເນາະ. ເອົາ ດຶງປະຕູເຮັດ ດຶງ. ດຶງປະຕູ ອອກກຳລັງກາຍ ເຮັດ ເອົາ ດຶງເອົາໄວ້ ກໍ່ມ້ວນໄວ້. ເອົາ ດຽວເບິ່ງນຳກັນຍາວໆເດີພີ່ນ້ອງເດີເນາະ ຕິດຕາມນຳກັນຈົນແລ້ວຈົນສຳເລັດພຸ້ນແຫຼະພີ່ນ້ອງເອີຍເນາະ. ເຮັດໂພນປວກ. ປະຕູລາວນີ້ກະພໍແຕ່ໄດ້ທັງອັນໄອ້ປັ້ນນີ້ແຫຼະພີ່ນ້ອງເອີຍ ມາຊ່ອຍມາປະຄັບປະຄອງ ການບອກການສອນໃຫ້ຄຳແນະນຳ ເພິ່ນກະຍາກແລ້ວລາວພີ່ນ້ອງເນາະ. ເນາະ ໄປ ບັດນີ້ເນາະ. ຮຽບຮ້ອຍ. ໂອ້ ໂອ້ໂທ້ ອັນນີ້ແປງທາງເຂົ້າພີ່ນ້ອງ ແປງທາງເຂົ້າເຮືອນລາວ. າວຂົ້ວເອົາກ່ອນພີ່ນ້ອງເອີຍ. ເອົາ ເລິກເດ້ເນາະ ຢາກຍາກຢູ່ແລ້ວນີ້ ສຽມມາກົ້ນລະ. ໂອ້ຍເນາະ ມັນລົດຕຳລົດ ລວຍເອົາລົດອັນນີ້ ລົດວ່າລົດກໍສົມວ່າລົດອີ່ຫຼີ ຜົມແຮງ. ໂອ້ ແປນເນາະ ບາດນີ້ ຄືແປນແລ້ວ ແປນແລ້ວ. ເອົາ ລອງກວດ ຕຳລົງໄປສຸດພຸ້ນແຫຼະພີ່ນ້ອງເອີຍ. ມີເສດໄມ້ເສດຕອກຫຍັງມາແລ້ວ ກໍຈັ່ງໃຫ້ທາງພໍ່ຕູ້ລາວຕັດຊີນໆ ເອົາຟືນເອົາຫຼົວ ພໍໄວ້ຕົ້ມ ເອີຍ ບໍ່ແມ່ນ ໄວ້ຈຸພີ່ນ້ອງເອີຍເນາະ. ໂອ້ ກຸກມີ້ ໝາກມ່ວງເນາະ ເອົາໄວ້ແລ້ວພີ່ນ້ອງເອີຍ. ພໍໄດ້ຢູ່ໄດ້ກິນ. ຊື້ກະແພງ ຊຸມື້ນີ້ກະໂລລະທີ່ 50 60. ເອີດ ໂອ້ໂທ້ ມາແລ້ວ ມາແລ້ວ ເອີດ. ໃຊ້ເວລາເກືອບ ໂອ້ ເກືອບ 2 ຊົ່ວໂມງພຸ້ນບໍ່ຈັກພີ່ນ້ອງເນາະ ເພື່ອຊິແລ້ວນີ້. 2 ຊົ່ວໂມງປາຍພຸ້ນຈັກ. ໂຕນີ້ນີ້ເຮົາຊິເອົາອອກເບິດເລີຍນີ້ພີ່ນ້ອງ ອອກເບິດເລີຍ. ໂອ້ ກົກອັນນີ້ລາວຕຳເນາະ ແປັບດຽວ. ເຮີ ມີຫຍັງຫັ້ນນະ? ໂອ້ໂທ້ ເບິ່ງເດີຫຼ້າເດີ ຈັບດີໆໄດ໋ ນ້ອງຄຳດີພີ່ນ້ອງເອີຍ. ເບິ່ງເດີ ເບິ່ງເດີ. ໂອ້ ອັນນັ້ນພີ່ນ້ອງເອີຍ ແກ້ວມັງກອນ. ອຶດ ໂອ້ໂທ້ ກຳລັງເລີ່ມເປັນໝາກແກ້ວມັງກອນ. ໂອ້ ເອົາ ດຽວລຸ້ນຊົມຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຫຼັງຈາກເຮົາປັບແລ້ວເນາະ ວ່າຊິກ້ຽງ ວ່າຊິກ້ອຍ ຊິງາມສ່ຳໃດເນາະ. ຕ້ອງໃຫ້ລາວປັບພຽງຫັ້ນແຫຼະພີ່ນ້ອງເນາະ ເພາະວ່າອັນນີ້ ເອົາ ຈັ່ງໃດກໍຂໍໃຫ້ຜ່ານພົ້ນໄປດ້ວຍດີເນາະພີ່ນ້ອງເນາະ. ເບິ່ງນຳກັນ ອຶດ ໂອ້ ແຈນະ ໂອ້ໂທ້ ມັນຍັງໄປທຶມຢູ່. ວດງ່າໄມ້ອອກໄປກ່ອນ ແລ້ວກໍຈັ່ງປັບໜ້າດິນພີ່ນ້ອງເອີຍ. ກົກລູສອງສາມກົກອັນນີ້ນີ້ຕ້ອງເອົາອອກແລ້ວພີ່ນ້ອງ ເພາະວ່າກັບໂຕນີ້ນຳ ແຖວນີ້ອາດຊິໄດ້ ລາງເທື່ອອະນາຄົດກະມີງົບມີຫຍັງກະປຸກເຮືອນໃຫ້ລາວຢູ່ແຖວນີ້ແຫຼະພີ່ນ້ອງເນາະ. ໂອ້ ຍັງ ແມ່ນແລ້ວ ຕະປູໄດ໋ເນາະ. ຈັກໜ່ອຍລົດຢຽບໄດ້ນີ້ ເປັນພວກປະເພດນີ້. ເອົາໂຕນີ້ແຫຼະນີ້ພີ່ນ້ອງ ໃຫຍ່ນີ້ແຫຼະນີ້. ເອົາເນາະ ຊ່ອຍວຽກດີໄດ໋ປັ່ນພີ່ນ້ອງເນາະ. ຖ້າບໍ່ມີລາວນີ້ ປະຕູນີ້ກໍ ໂອ້ ຍາກເດ້ພີ່ນ້ອງເນາະ. ຜົວເປັນຄົນປັບພີ່ນ້ອງເນາະ ແລະເມຍເປັນຄົນດຶງ. ອັນນີ້ເອົາມາປູກຕໍ່ກໍໄດ້ໄດ໋ນີ້ພີ່ນ້ອງ ເທື່ອມັນກ່ອນເປັນໝາກ ກົກໃຫຍ່ຊ້ຳ. ປະຕູ ເອົາ ທັນບໍ່? ໜູເຂັບໄມ່ງອດພີ່ນ້ອງ ແຕກໂຄກ. ເອົາມີດມາແດ່ພໍ່ຕູ້ ພ້າ ພ້າ ພ້າ. ມາ ພ້າມາ ເອົາໄວ້ນີ້ ເອົາຈັບນີ້ ເອົາເຈົ້ານີ້ ຈັບ ຍ່າງມາພີ້ ຍ່າງມາພີ້. ໂອ້ ໂອເຄ. ໄດ້ແລ້ວນີ້ ແລ້ວຈຶ່ງຄ່ອຍແຕ່ງເອົາເນາະ. ເອົາປະຕູ ເອົາ ບາດນີ້ໄດ້ລະ. ໂອ້ ເນາະ ໂຕນີ້ເດ້ນີ້ ຕະປູເດ້ນີ້ເນາະ. ມີຮູບໍ່? ມີຮູ ແກ່ນມີຮູເນາະ. ເບິ່ງໄດ້ ທັງຕໍ່ໄດ້. ນີ້ກົກໝາກສົ້ມໂອເນາະ ສົ້ມໂອ. ອໍ ແກ້ວມັງກອນພີ່ນ້ອງເອີຍ ເຕັມຢູ່ ແຕ່ວ່າມັນຍັງບໍ່ທັນໄດ້ສຸກ. ຄືແບບນີ້ ເລີ່ມແປນເລີ່ມໂລ່ງແລ້ວ ອາກາດກໍລົມເຢັນແດ່ ໄຄແດ່. ໄປຕັດໃນງ່າມີຮະ ງ່າກົກມີນະ ງ່າມີຮະ. ເອົາ ໂອເຄ ພີ່ນ້ອງເນາະ ກະຍັງອີກເພິ່ງເຕີບຢູ່ດອກພີ່ນ້ອງເນາະ ເພື່ອເອົາໂຕນີ້ລົງ ແລ້ວກະປັບໜ້າດິນນຳແດ່ເນາະ ຄັນຊິເວົ້າກະ ແຕ່ວ່າເຮົາປັບມັນເຂດໄມ້ເຂດຫຍັງກ່ອນ. ໂອ້ຍ ຮົ່ມເຢັນຄັກແລ້ວນີ້ ຮົ່ມມ່ວງໆນີ້ ຄັກແລ້ວນີ້ພີ່ນ້ອງເອີຍເນາະ. ໂດຍ ກົກນ້ອຍນີ້ບໍ່? ເອົາໄວ້ກ່ອນກໍໄດ້ປັນ ເອົາໄວ້ກ່ອນກໍໄດ້ ໃຫ້ລາວຕົກແຕ່ງ ເອົາໄວ້ກິນໝາກຊະ ໄດ້ຢູ່ດອກ ບິດຢູ່. ມີແຕ່ເອົາໂຕໃຫຍ່ນີ້ແຫຼະອອກນີ້ ທຸບໂລດ ເອົາໂຕນີ້ອອກແລ້ວກໍໄດ້ລະ ເນື້ອທີ່ມັນໄດ້ຢູ່ດອກ. ເອົາ ກົກມ່ວງນີ້ເອົາໄວ້ກ່ອນ ເຮົາແຕ່ງເຫງົ້າແຕ່ງຫຍັງມັນ ແລ້ວກະໃຫ້ລາວອັນນັ້ນ ເອົາຂອງກິນຂອງຫຍັງໄວ້ແຫຼະພີ່ນ້ອງເນາະ ເນື້ອທີ່ມັນກະຫ່າງໆໄດ້ຢູ່ ເອົາໄວ້ໃຫ້ລາວ ຫາຊື້ມັນກະແພງຊຸມື້ນີ້ນີ້ ເນາະ. ເອົາກົກມ່ວງຊໍນີ້ພີ່ນ້ອງ ໃຫ້ອອກໄດ້ໂລດ ເອີ ໃຊ່ ກົກມ່ວງຊໍເອົາອອກໂລດ ມັນບໍ່ບານດອກ ເພາະວ່າຈະໄດ້ປຸກເຮືອນຢູ່ນີ້ພີ່ນ້ອງເອີຍ. ແຕ່ຂ້າງໆນີ້ເຮົາເອົາໄວ້ກ່ອນ ມີແຕ່ອັນເອື້ອຍປັນ ໃຫ້ລາວອອກແຕ່ໂຕນີ້ນະກໍພໍເດີ ບາດນີ້ເດີ ເອົາໄວ້ບາດນີ້ນະ. ກົກມ່ວງນີ້ຈັ່ງໃດກໍໄດ້ເອົາອອກຢູ່ແລ້ວນີ້ພີ່ນ້ອງ ປຸກເຮືອນປຸກຊານຢູ່ນີ້ ໃຫ້ມັນເປັນຢູ່ໂຊນທາງໜ້ານີ້ຊະ. ອຶດ ເດີ ປັດເດີ ຫຍັບເດີ. ອຶດ ປາງ່າງໂຕນີ້ ຈັ່ງຄ່ອຍກຽນອອກເນາະ. ເນາະ. ເອົາຊະເນາະ ຫັ້ນແຫຼະພີ່ນ້ອງເອີຍ ມີແຕ່ວ່າເຮົາຊິໄດ້ລ່ຳລາກ່ອນບັດນີ້ພີ່ນ້ອງເນາະ ດຽວຈັ່ງມາຕິດຕາມເບິ່ງນຳກັນອີກ ເພາະວ່າມື້ນີ້ກໍຊິໄດ້ເບິ່ງນຳກັນຍາວໆຢູ່ພີ່ນ້ອງເອີຍ. ໃຫ້ທາງອ້າຍເພິ່ນຕຳອັນນີ້ກ່ອນ ກົກມ່ວງນີ້ກໍຈັ່ງຊີນໆອອກ ແລ້ວກໍຈັ່ງກວດໄປພຸ້ນ ແລ້ວກໍຈັ່ງໄຖປັບໜ້າດິນເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ລ່ຳລາກ່ອນ ເອົາ ດຽວຈັ່ງມາວ່າກັນເດີປະຕູເດີ. ໂດຍ ໄປຫັ້ນແຫຼະ ເບິ່ງ ອັນ ໄປເອົານ້ຳສະປອນເຊີໄປ ມາກິນໄປ ເອົາມາໃຫ້ທາງອ້າຍລາວດຸດໆໜ່ອຍເດີ ເຮົາຊື້ມາກິນນີ້. ໄປເອົາມາກິນໂລດ. ເອົາ ບາຍບາຍພີ່ນ້ອງເນາະ ດຽວມາຕິດຕາມເບິ່ງນຳກັນອີກຕໍ່ໄປເດີພີ່ນ້ອງເດີເນາະ. ເອົາ ກຳລັງບຸກເບີກພີ່ນ້ອງເອີຍ ອູ້ຫູ ຢັບ.